ສົກນ້ຳໃສເຮົາລອງຍິງໄກເບິ່ງເນາະ ເຂົ້າມືຜູ້ຮັກສາປະຕູ. ຂໍໂທດຂໍອະໄພ. ຢູ່ທີ່ອະນຸສັກເນາະ. ຢູ່ທີ່ແຟງ. ໂຄດເສືອໄດ້ເອີ້ນບອກເພິ່ນວ່າໃຫ້ເຊັດບານໃໝ່ເນາະ. 1-1 ກັບອູ່ຮັ້ນ. ຍັງບໍ່ໄດ້ຈັງຫວະເທື່ອເນາະ. ຕິດເບີ 13 ອອກຫຼັງໄປ. ເປັນບານເຕະມຸມຂອງນ້ອງອະນຸສັກ. ວິວທາງຫຼັງຖືວ່າງາມຫຼາຍເນາະເຈົ້າ, ຈະເປັນ ເອີ້ນວ່າໜອງບົວ ບຶງບົວເນາະ ເພາະວ່າໃຫຍ່ ໃຫຍ່ ໃຫຍ່ຫຼາຍ. ອະນຸສັກສົ່ງເຂົ້າມາ ໂອ້ ເຂົ້າໄປແລ້ວເນາະ ໃນນາທີທຳອິດ WIG ນາຄານຳອູ່ຮັ້ນໄປທີ່ 1 ປະຕູຕໍ່ 0. ແອດເບິ່ງວິວຢູ່ເນາະ ພໍດີຫັນມາເຂົ້າພໍດີ. ງາມຫຼາຍ ວິວກະງາມ ລູກເມື່ອກີ້ນີ້ກະງາມເນາະ. ອະນຸສັກແອັດຊິດເຂົ້າໄປ. ສາຍຟ້າຍັງບໍ່ທັນໄດ້ລົງເທື່ອເດີເຈົ້າ. ຢູ່ທີ່ອູ່ຮັ້ນ. ເອກະພົນສົ່ງໃຫ້ພອດ. ເລີ່ມຈື່ຊື່ແທນແລ້ວເນາະ ເພາະວ່າແອດບໍ່ໄດ້ມີເຈ້ຍ ເພາະວ່າຄາໝູນກ້ອງເນາະ ກໍເລີຍຕ້ອງໄດ້ອາໄສຄວາມຈຳຕົວເອງຢ່າງດຽວເລີຍ. ປົກກະຕິຈະຈື່ແຕ່ຊື່ຫຼິ້ນຂອງທຸກຄົນເນາະ, ບັດນີ້ແອດຈະພະຍາຍາມເອີ້ນເປັນຊື່ແທ້ ໃຫ້ທຸກຄົນໄດ້ຈື່ຊື່ນ້ອງໆເຮົາໝົດທຸກຄົນເນາະເຈົ້າ. ຢູ່ທີ່ອູ່ຮັ້ນ. ໄຊຍະສອນ ຫຼື ເສືອນ້ອຍເຮົາສົ່ງມາໃຫ້ໄທເກີນ້ອຍ. ຢູ່ທີ່ອະນຸສັກ ອະນຸສັກສົ່ງໃຫ້ແຟງ ເອກະພົນ ອະນຸສັກຍັງໄດ້ຢູ່ ຍັງຕິດກອງຫຼັງ. ເບີ 27 ເນາະ ບານຍັງຄຸກຄິກກັນຢູ່ທີ່ແດນກາງ. ແຟງ ສົ່ງໃຫ້ຄຳພູວົງ ກັບຄືນໃຫ້ສຸກສະຫວັນ ຜູ້ຮັກສາປະຕູເຮົາເນາະ. ແຟງປ່ຽນມາໃຫ້ກັບໄທເກີນ້ອຍ ໄທເກີນ້ອຍແນມຫາໄຊຍະສອນ ແຕ່ຖືກອູ່ຮັ້ນສະກັດອອກໄປ. ເບີ 19 ສົ່ງໄປໃຫ້ເບີ 5. ໄຊຍະສອນສົ່ງໃຫ້ໂຊກນຳໄຊ ໂຊກນຳໄຊ ຍັງບໍ່ຜ່ານ. ໄທເກີນ້ອຍສະກັດອອກໄປກ່ອນເນາະ. ເບີ 10 ກັບຕັນທີມ. ໄຊຍະສອນວ່າ ກັບໄທເກີນ້ອຍວ່າແນວໃດ? ອັນຕະລາຍຫຼາຍລູກນີ້ ເປັນບານອອບໄຊຂອງອູຮັນເນາະເຈົ້າ. ຂໍຂອບໃຈ 3,100 ຄົນນະເຈົ້າ ທີ່ໃຫ້ການຮັບຊົມຖ່າຍທອດສົດ ລາຍການຊິນຈຽນຢວນ 2034 ເປັນລາຍການແຂ່ງຂັນບານເຕະເຍົາວະຊົນລະດັບຊາດເນາະ ຖືວ່າໃຫຍ່ທີ່ສຸດຂອງ ສປ ຈີນ ເລີຍນະເຈົ້າ ໃນຮຸ່ນອາຍຸບໍ່ເກີນ 12 ປີ. ບາງຄົນຍັງສັບສົນນະວ່າເປັນຫຍັງຄືມີອາຍຸ 13 ປີມາຫຼິ້ນນຳເນາະເຈົ້າ. ໃນນັ້ນ ໃນກະຕິກາເພິ່ນຈະອະນຸຍາດໃຫ້ຜູ້ທີ່ເກີດຕັ້ງແຕ່ເດືອນ 9 ປີ 2013. ໂອ້ ງາມເນາະ ເມື່ອກີ້ນີ້ນ້ອງອະນຸສັກ. ເດືອນ 9 ປີ 2013 ສາມາດຫຼິ້ນນຳກັນໄດ້ເນາະເຈົ້າ. ປະມານບໍ່ເກີນສີ່ ຫຼື ຫ້າຄົນເນາະ. ນ້ອງໆເຮົາໃນນີ້ກໍຈະປະມານສາມຄົນເນາະ ທີ່ເກີດຕັ້ງແຕ່ເດືອນ 9 ປີ 2013 ເປັນຕົ້ນໄປ. ຕອນນີ້ ສປປ ລາວເຮົານຳທີມອູຮັນຈາກເຈົ້າພາບໄປ 1 ປະຕູຕໍ່ 0 ໃນນາທີທຳອິດນະເຈົ້າ. ອູຮັນພະຍາຍາມສວນກັບມາ. ໂອ້ ການເບິ່ງກອງເຊຍເພິ່ນແມ່ນຄຶກຄື້ນຂະໜາດເນາະມື້ນີ້. WIG ເຮົານຳອູຮັນໄປ 1 ປະຕູຕໍ່ 0 ເດີ. ກຳມະການບອກວ່າເປັນບານເຕະມຸມຂອງອູຮັນນະເຈົ້າ. ໂດຍການເຕະຂອງເບີ 9 ສົ່ງເຂົ້າໄປ ຍັງຕິດນ້ອງເອກະພົນເຮົາເນາະ. ເອກະພົນສວນກັບ ເອກະພົນສວນກັບໄວ ສົ່ງໃຫ້ ໂຊກນຳໄຊ ຍັງບໍ່ຜ່ານກອງຫຼັງເນາະ. ທາງຂ້າງສະໜາມເພິ່ນຈະຮ້ອງເຂົ້າມາເນາະ ວ່າ ອູຮັນ ຈາໂຢ ເນາະເຈົ້າ ແປວ່າ ອູຮັນ ສູ້ໆ ເນາະ. ທາງເຮົາກໍແອດຂໍສຽງເຊຍຈາກຜູ້ຊົມທາງບ້ານເນາະ ວ່າ WIG ນະຄະ ສູ້ໆ. ອະນຸສັກ ເອົ້າ ເມື່ອກີ້ນີ້ແອດຄືເຫັນລົ້ມເອງເນາະເຈົ້າ ບໍ່ມີໃຜເລີຍ. ເປັນບານຟາວ ກຳມະການເປົ່າວ່າເປັນບານຟາວຂອງ WIG. ເປັນການຍິງຂອງເບີ 10 ຂອງອູຮັນ. ທາງເວທີຖືວ່າລຸ້ນເຕັມທີ່ເລີຍເນາະ. ໄທເກີນ້ອຍ ຢູ່ທີ່ຄິວ 11 ເນາະ ຫຼື ຄຳພູວົງ ສົ່ງໃຫ້ຄິວ 15. ໂອ້ ມີຖືກດຶງບໍ່ເນາະ? ຂໍໂທດຫຼາຍໆ ເຈົ້າ ຂອບໃຈເນາະ ສຳລັບຄອມເມັນເນາະ ເພິ່ນເຫັນເນາະວ່າມີການດຶງກັນໜ້ອຍໜຶ່ງເນາະ. ຢູ່ທີ່ອູຮັນ ກຳມະການ ໂອ້ຍ ບໍ່ແມ່ນເນາະ ຂໍໂທດຂໍອະໄພ. ອູຮັນນີ້ຖືວ່າພະຍາຍາມບຸກເນາະ ເພາະວ່າຖືກເຮົານຳໄປແລ້ວ 1 ປະຕູຕໍ່ 0. ອະນຸສັກ ໃຫ້ກັບແຟງ ແຟງບຸກຂຶ້ນມາຍິງ ອຸ້ຍ ຊ້ຳ ອ້າ ງາມຫຼາຍ ຮະ ເປັນບານອີ່ຫຍັງອີກແລ້ວ? ໂອ້ຍ ກຳມະການບອກວ່າເປັນບານອອບໄຊ. ສ່ອງ ໂອ້ຍ ກຳມະການບໍ່ໃຫ້ເນາະເມື່ອກີ້ນີ້. ເຮົາປະໝາດບໍ່ໄດ້ເລີຍ. ອັນໃດກໍເກີດຂຶ້ນໄດ້ເນາະເຈົ້າ. ໂຄ້ດດອງເຮົາບອກວ່າໃຫ້ມີສະມາທິກັບເກມເນາະ, ມີຫຍັງຈະເກີດຂຶ້ນກໍຕາມ ເຮົາຕ້ອງຜ່ານໄປໃຫ້ໄດ້. ແຟງ ຕອນນີ້ຍັງຢູ່ທີ່ 1 ປະຕູຕໍ່ 0 ນະເຈົ້າ, ເພາະວ່າລູກເມື່ອກີ້ນີ້ກຳມະການບໍ່ໃຫ້ເນາະ. ຖ້າໄດ້ແມ່ນງາມຫຼາຍເນາະເມື່ອກີ້ນີ້. ນ້ອງເຮົາແອັດຊິດຊ່ອຍກັນເນາະ. ຢູ່ທີ່ເບີ 9. ຄິວ 15 ໃສ່ອະນຸສັກເຮົາເນາະ, ອະນຸສັກ ຄິວຍັງໄດ້ຢູ່ ສົ່ງເຂົ້າໄປໃຫ້ເສືອນ້ອຍ ຊ້ຳ ອຸ້ຍ ໄດ້ ແຟງເຮັດປະຕູເຂົ້າໄປ ໄດ້ຄືນມາແລ້ວເນາະ. ໂຄ້ດເຮົາສະໃຈຫຼາຍເມື່ອກີ້ນີ້. FC ຈົນຕ້ອງໄດ້ຍົກນິ້ວໃຫ້ເນາະ. Thank you. WIG ນາຄານຳຂຶ້ນມາເປັນ 2 ປະຕູຕໍ່ 0. ໂອ້ ເກັ່ງຫຼາຍ ສຸກສະຫວັນເນາະ ຫຼືຜູ້ຮັກສາປະຕູເຮົາ ນ້ອງເຈົ້າຂຸນເນາະ. ເອກະພົນ ຜູ້ຮັກສາປະຕູເຕະລົງບຶງໄປແລ້ວເນາະ. ກຳມະການໃຫ້ພັກດື່ມນ້ຳນະເຈົ້າ. ລະຫວ່າງທີ່ພັກກິນນ້ຳ ໂຄດ ສອນວິໄລ ເຮົາແກ້ເກມທັນທີເລີຍເນາະ. ແອດຫາ ບໍ່ມີບ່ອນນັ່ງເນາະ ເຮັດຈັ່ງໃດ? ຂໍຂອບໃຈໂວລຕີ້ເນາະເຈົ້າ ທີ່ໃຫ້ການສະໜັບສະໜູນອີຊິມ ໃຫ້ພວກເຮົາໄດ້ມາເດີນທາງມາແຂ່ງຂັນໃນຄັ້ງນີ້. ອີຊິມຂອງເພິ່ນກໍສະດວກສະບາຍເນາະ ຕິດຕັ້ງງ່າຍ ບໍ່ວ່າຈະໄປປະເທດໃດໃນທົ່ວໂລກນີ້ເນາະ ໃນໂລກນີ້ແມ່ນຖືວ່າໃຊ້ອິນເຕີເນັດຂອງເພິ່ນ ມີຄວາມໄວສູງເນາະ. ຕອນນີ້ກໍຍັງ ແອດກໍໃຊ້ເນັດຂອງເພິ່ນໃນການຖ່າຍທອດສົດເນາະ ໃນຕະຫຼອດການແຂ່ງຂັນ. ຕອນນີ້ WSG ນາຄານຳທີມອູ່ຮັ່ນຈາກ ສປ ຈີນ ໄປ 2 ປະຕູຕໍ່ 0 ນະເຈົ້າ ໃນຕັ້ງທີໜຶ່ງ. ໂອ້ຍ ເບີ 10 ນ້ອງຂຸນເຮົາເນາະ ເຈັບໄປແລ້ວ ໜ້າຈະມີການຕຳກັນເກີດຂຶ້ນເນາະເມື່ອກີ້ນີ້. ສປປ ລາວ ກັບ ສປ ຈີນ ເດີເຈົ້າ ຈາກເມືອງອູ່ຮັ່ນ. ຜູ້ປັກສະກໍເພິ່ນໄປປະສານງານທາງລຸ່ມນະເຈົ້າ ແອດເອງກໍບໍ່ສະດວກເທື່ອເນາະ ເພາະວ່າໝູນກ້ອງຢູ່ເນາະ ແລ້ວກໍພາກໄປນຳ. ເມື່ອກີ້ນີ້ຢູ່ໜ້າໂກນແລ້ວເນາະ ແຕ່ວ່າຍັງບໍ່ໄດ້ຈັງຫວະເທື່ອ. ຢູ່ທີ່ອະນຸສັກ ອະນຸສັກ ເອກະພົນເຮົາ ໄດ້ບໍ່? ຄິວ 5 ເອີຍ ຄິວ 15 ຄິວ ເຮົາມີສາມຄິວເລີຍເນາະ ໃນທັບນາຄາ. ໂອ້ ອັນຕະລາຍຫຼາຍ ເບີ 14 ໂອເຄ ຍັງບໍ່ຜ່ານ ໄທເກີນ້ອຍ. ທີ່ຄຳພູວົງ ທີ່ອະນຸສັກ ອະນຸສັກສົ່ງໃຫ້ແຟງ ກັບມາທີ່ອະນຸສັກ ແຟງປ່ຽນໃຫ້ໃຜເນາະ ປ່ຽນໃຫ້ຄິວ 15 ຄິວ 11 ຄອຍເກີນໄປເນາະເຈົ້າ. ທ່ານຜູ້ຊົມຢາກຮູ້ບໍ່ເນາະວ່າແອດປັກສະກໍໃຫ້ຕົວເອງຈື່ໄດ້ແນວໃດເນາະ ເພາະວ່າແອດບໍ່ສາມາດຈົດໄປນຳ ແລະ ໝູນກ້ອງໄປນຳໄດ້ເນາະ ແອດເລີຍໃຊ້ວິທີຍົກນິ້ວໄວ້ເນາະ ສອງກໍຄືສອງ ແລ້ວກະເອົາໄວ້ຂ້າງໆແອວນີ້ເນາະ ຟາກນີ້ໄດ້ ແລ້ວກະສູນນີ້ແມ່ນກຳກຳປັ້ນໄວ້ເນາະ. ຕອນນີ້ແມ່ນທັບນາຄາເຮົານຳໄປ 2 ປະຕູຕໍ່ 0. ທີ່ແຟງ ສົ່ງໃຫ້ອະນຸສັກ ອະນຸສັກ ສົ່ງໃຫ້ເອກະພົນ. ອະນຸສັກ ສົ່ງໃຫ້ແຟງ ແຟງ ຄືນໃຫ້ໄທເກີນ້ອຍ ຍັງບໍ່ຜ່ານເບີ 14 ສົ່ງໃຫ້ເບີ 27. ເປັນການປັກສະກໍຂອງແອດແບບບ້ານໆເນາະເຈົ້າ. ຄິວ 15 ຍັງບໍ່ທັນເທື່ອ. ຂໍຂອບໃຈທ່ານຜູ້ຊົມ 4,100 ຄົນເນາະເຈົ້າ ທີ່ໄດ້ຮັບຊົມການຖ່າຍທອດສົດໃນຄັ້ງນີ້ ພ້ອມຍັງໄດ້ສົ່ງກຳລັງໃຈໃຫ້ນ້ອງໆເຮົາເຂົ້າມາຢ່າງຫຼວງຫຼາຍເນາະເຈົ້າ. ອະນຸສັກ ຕອນນີ້ຢູ່ໃນຮອບ 32 ທີມເດີເຈົ້າ. ຜູ້ໃດຊະນະໃນຮອບນີ້ກໍຈະໄດ້ເຂົ້າໄປສູ່ຮອບ 16 ທີມສຸດທ້າຍ. ເມື່ອວານນີ້ແອດເອງກໍໄດ້ໄປເຂົ້າຮ່ວມການຈັບສະຫຼາກ ເພື່ອຫາຄູ່ທີ່ຈະເຕະເນາະ ຢູ່ທີ່ຄິວ 11. ຄິວ 11 ເຮົາວ່າແນວໃດເນາະ ສົ່ງໃຫ້ອະນຸສັກ. ການຈັບສະຫຼາກເມື່ອຄືນນີ້ຈົນຮອດ 1 ໂມງກາງຄືນເລີຍເນາະເຈົ້າ. ທຳອິດກໍງຽບໆມິດໆເນາະ ເພາະວ່າເດິກແລ້ວ ມັນໃຜກໍຢາກນອນ ແຕ່ພໍເພິ່ນເອີ້ນຊື່ WIG ໝົດທຸກຄົນຕື່ນເລີຍເນາະ ວ່າແມ່ນໃຜຈະໄດ້ພົບກັບທີມທີ່ຕົວເຕັງຈາກ ສປປ ລາວເນາະ ເພິ່ນເອີ້ນເຮົາວ່າແບບນັ້ນເນາະເຈົ້າ. ມີສຽງໂຫ່ເນາະ ຖືວ່າຮືຮາແຫຼະ ຫຼາຍມື້ວານນີ້. ຢູ່ທີ່ຄິວ 11 ຄິວ 11 ຫາຊ່ອງວ່າງເນາະ ຍັງບໍ່ຜ່ານ. ຢູ່ທີ່ແຟງ ຕອນນີ້ WIG ນະຄະ ຈາກ ສປປ ລາວ ເຮົານຳທີມອູ່ຮັ້ນຈາກ ສປ ຈີນ ໄປທີ່ 2 ປະຕູຕໍ່ 0. ທີ່ເບີ 9 ເບີ 9 ສົ່ງເຂົ້າໄປ ຍັງຕິດພອດນະ. ຄິວ 15 ເຮົາ ຄິວ 11 ຄືຄຳພູວົງ ໄປທີ່ເອກະພົນ ໄຊຍະສອນ ຫຼື ເສືອນ້ອຍ. ແຟງຍັງໄດ້ບານຢູ່ ຄິວ 11 ເຂົ້າໄປໃໝ່. ເອກະພົນ ນ້ອງໆເຮົາກຳລັງຫາຈັງຫວະເພື່ອຈະຈົບສະກໍຢູ່ເນາະເຈົ້າ. ໄທເກີນ້ອຍໃຫ້ຄິວ 11 ສູງເກີນໄປເນາະເຈົ້າ. ອູ່ຮັ້ນຈະໄດ້ປ່ຽນໂຕ ເອົາເບີ 2 ກັບເບີ 7 ເຂົ້າໄປເນາະ. 7-2. ເປັນບ້ານຂອງອູ່ຮັນ. ທີ່ເສືອນ້ອຍ ສົ່ງໃຫ້ຄິວ 11 ໂອ້ຍ ຄິວ 15 ຄິວ 15 ລາກເຂົ້າໄປ ຍັງບໍ່ມີໃຜຢູ່ຫັ້ນເນາະ. ເບີ 27 ພະຍາຍາມຈະສວນ ໂອ້ ກຳມະການຍັງບໍ່ເປົ່າ ຍັງເປັນບ້ານຂອງອູ່ຮັນຢູ່. ກັບມາໃໝ່ໃຫ້ເບີ 27 ສົ່ງເຂົ້າມາໃຫ້ເບີ 9 ຍັງບໍ່ໄດ້ເທື່ອເນາະ. ເປັນບານຟາວຂອງ WIG. ເຈົ້າ ວິວທາງຫຼັງຖືວ່າງາມຫຼາຍເລີຍນະເຈົ້າ. ອີກຝັ່ງໜຶ່ງກໍຈະເປັນວັດເນາະ ຢູ່ທາງຫຼັງຂອງແອດ. ດຽວເປັນຈັ່ງໃດຕອນພັກເຄິ່ງອາດຈະໄປຖ່າຍໃຫ້ເບິ່ງນະເຈົ້າ. ເມື່ອຄືນນີ້ເດິກເກີນໄປ ຄ່ຳ ແລະ ອາດຈະມືດ ເບິ່ງບໍ່ເຫັນເນາະ. ທີ່ອູ່ຮັນ ເບີ 7 ຍັງບໍ່ຜ່ານກອງຫຼັງເຮົາ. ຄິວ 11 ເຂົ້າມືຜູ້ຮັກສາປະຕູເນາະ. ເປັນບານອອບໄຊເນາະເຈົ້າ ຂອງອູ່ຮັນ. ມື້ນີ້ຄົນກໍເຂົ້າມາເບິ່ງຫຼາຍກວ່າເກົ່າເນາະເຈົ້າ, ບໍ່ວ່າຈະຢູ່ຂ້າງສະໜາມເອງ ແລະ ຢູ່ຖ່າຍທອດສົດໃນ ສປ ຈີນເອງເນາະເຈົ້າ. ທຸກຄັ້ງຫຼັງຈາກຖ່າຍທອດສົດແລ້ວ ແລ້ວເພິ່ນຈະມາແຈ້ງຈຳນວນຄົນທີ່ເຂົ້າມາເບິ່ງທັງໝົດເນາະ ໃຫ້ແອດໄດ້ຮູ້ໄປນຳເນາະ. ຖືວ່າເປັນສິ່ງທີ່ພາກພູມໃຈເນາະເຈົ້າ ແລະ ປະທັບໃຈທີ່ວ່າເຮົາແຂ່ງເທື່ອໃດລະແມ່ນຈະມີຜູ້ຊົມຈາກ ສປ ຈີນເອງເຂົ້າມາເບິ່ງຫຼາຍເນາະ, ເພາະວ່າເຮົາເອງນີ້ເປັນທີມທີ່ມີຊື່ສຽງເນາະ ໃນບານເຕະເຍົາວະຊົນ ຢູ່ ສປ ຈີນເລີຍ. ອູ່ຮັນ ກອງເຊຍແມ່ນລຸ້ນຂະໜາດເລີຍເນາະ ຢູ່ຂ້າງສະໜາມ. ເບີ 14 ໄດ້ບານມາອີກແລ້ວ. ໜ້າຈະເຂົ້າໜ້າຄອດເນາະ ເມື່ອກີ້ນີ້. ຂໍໂທດ. ກຳມະການຍົກປ້າຍບອກວ່າເຫຼືອພຽງ 2 ນາທີເນາະເຈົ້າ ໃນຕັ້ງທີໜຶ່ງຂອງຮອບ 32 ທີມ. ລະຫວ່າງນີ້ເຮົາມາເບິ່ງວິວເນາະ ຖ້າຢູ່ທາງຫຼັງເຮົາ ຈະເປັນບຶງບົວເນາະ ບຶງດອກບົວໃຫຍ່ເລີຍເນາະ. ແອດຈະລອງຊູມເຂົ້າໄປເບິ່ງເນາະ ເຫັນດອກບົວບໍ່ເນາະ? ເຫັນຢູ່ເນາະ ວິວຍາມແລງຈາກຊູໂຈວເນາະ ສປ ຈີນ. ຢູ່ທາງຫຼັງຈະເປັນວັດເນາະ ແຕ່ວ່າຕິດຜູ້ຖ່າຍທຳເນາະ. ຕອນນີ້ WSG ເຮົານຳໄປ 2 ປະຕູຕໍ່ 0 ນະເຈົ້າ. ຍັງບໍ່ທັນໄດ້ເລີ່ມເທື່ອເດີ ເພາະວ່າຕອນນີ້ແມ່ນ ທາງໃນກໍແມ່ນກະກຽມກັນຢູ່. ໂອ້ ກຳແພງເຮົາມີ ໜຶ່ງ ສອງ ສາມ ສີ່ ຫ້າ ເນາະ ເບີ 10. ໂອ້ ງາມຫຼາຍ ນ້ອງເຈົ້າຂຸນເຮົາ. ຍັງໜຽວແໜ້ນເນາະ. ເປັນບານເຕະມຸມຂອງອູ່ຮັ່ນ. ອະນຸສັກຈັບຢູ່ທີ່ເບີ 2 ເລີຍເນາະ. ອູ່ຮັ່ນສົ່ງເຂົ້າມາ. ອອກຂ້າງໄປເນາະເຈົ້າ. ເວລາໃກ້ຈະໝົດແລ້ວ. ປ່ຽນຟາກໄປໃຫ້ເອກະພົນ ຫຼື ນ້ອງເອກ. ອູ່ຮັ່ນ ເອົ້າ ໃຄແດ່ ຍັງບໍ່ຟາວເທື່ອເນາະ ລົ້ມເອງ. ໝົດເວລາໃນຕັ້ງທີໜຶ່ງ. ນ້ອງໆເຮົາ ຊົມເຊີຍນ້ອງໆເຮົາເນາະ. ເຖິງເຮົາຈະນຳໄປ 2 ປະຕູຕໍ່ 0 ແຕ່ກໍຍັງປະໝາດບໍ່ໄດ້ເທື່ອເນາະເຈົ້າ. ຂໍຂອບໃຈທ່ານຜູ້ຊົມ 4,000 ຄົນນະເຈົ້າ. ເພິ່ນແມ່ນຖືວ່າຖ່າຍທີມເຮົາຫຼາຍເລີຍເນາະ. ຖ້າແອດເບິ່ງຟາກນັ້ນແມ່ນເຂົາເຈົ້າບໍ່ໄດ້ເກັບພາບເລີຍເນາະເຈົ້າ, ຈະມາຖ່າຍແຕ່ WSG ເຮົາ ເພາະວ່າແຟນບານໃນ ສປ ຈີນ ເພິ່ນຂໍມາຫຼາຍເນາະເຈົ້າ. ຂໍຂອບໃຈ ມິສເຕີ ບັອບ ແຮນສັນ ແລະ ມາດາມ ສວນ ພ້ອມດ້ວຍຄອບຄົວເນາະເຈົ້າ ທີ່ໄດ້ໃຫ້ການສະໜັບສະໜູນປີ້ຍົນໄປກັບວຽງຈັນ ຊຽງໄຮ້ ວຽງຈັນ ໃຫ້ແກ່ທັບນັກກິລາ U11 ເນາະ ທີ່ຜ່ານມາເນາະເຈົ້າ. ພ້ອມດ້ວຍຄະນະສະຕາຟທັງໝົດ 22 ຄົນໄດ້ມາແຂ່ງຂັນໃນລາຍການບາຢຽງຕຽນຄັບຄັ້ງທີ່ຜ່ານມາເຈົ້າ. ພ້ອມຍັງໄດ້ສົ່ງກຳລັງໃຈມາໃຫ້ທາງທີມງານຢູ່ເລື້ອຍໆເນາະເຈົ້າ. ເພິ່ນເດີນທາງມາຈາກໂປຣຕຸເກດເລີຍເນາະເຈົ້າ ຫຼື ປອກຕຸຍການ. ຂໍຂອບໃຈນົມໂຟໂມສທີ່ສະໜັບສະໜູນນົມຈຳນວນ 50 ແກັດຕໍ່ເດືອນໃຫ້ແກ່ສະໂມສອນຂອງພວກເຮົານະເຈົ້າ, ໃຫ້ນ້ອງໆໄດ້ດື່ມຫຼັງຈາກຊ້ອມແລ້ວ ເຊົ້າແລງເລີຍນະເຈົ້າ, ທຸກຄັ້ງທີ່ໄດ້ມີການກະກຽມເນາະ ມາແຂ່ງຂັນ. ກຳລັງເຕະຢູ່ເດີເຈົ້າ. ຫາກໍຈົບຕັ້ງທີໜຶ່ງເນາະເຈົ້າ, ຍັງເຫຼືອອີກຕັ້ງທີສອງ. ແອດຝາກຜູ້ຊົມທາງບ້ານ ສົ່ງແຮງເຊຍແຮງໃຈມາໃຫ້ນ້ອງໆເຮົາຫຼາຍໆເດີ ເພື່ອເປັນກຳລັງໃຈໃຫ້ທັບນາຄາຂອງພວກເຮົາເນາະ. ລັກກີ້ຢູ່ນີ້ເນາະ ລັກກີ້. ຜູ້ນີ້ ຜູ້ທີ່ເພິ່ນເປັນຜູ້ປະສານງານນີ້ກໍເປັນ FC ລັກກີ້ເນາະ. ນີ້ ຕິດຕາມຕະຫຼອດນະ ເພິ່ນແພງກັນ. ເພິ່ນບອກວ່າເພິ່ນຊິໄປຊື້ນ້ຳໃຫ້ແອດເນາະ ຊື້ນ້ຳໃຫ້ຜູ້ຈັດການເພິ່ນ ເພິ່ນວ່າ. ຂຸນມື້ນີ້ຖືວ່າໂຊຟອມໄດ້ດີນະເຈົ້າ, ນ້ອງສຸກສະຫວັນ ແກ້ວພີລາເຮົາ ເຊບໄດ້ບໍ່ຕ່ຳກວ່າສອງປະຕູເນາະເມື່ອກີ້ນີ້. ມາເບິ່ງວ່າອູຮັນຈະແກ້ເກມເຮົາແນວໃດ. ການແຂ່ງຂັນໃນຕັ້ງທີສອງໄດ້ເລີ່ມຂຶ້ນແລ້ວເນາະເຈົ້າ ໃນຮອບ 32 ທີມ. ແປ້ງ ຍັງບໍ່ຜ່ານກອງຫຼັງເນາະ. ເອກະພົນ ສົ່ງໃຫ້ໂຊກນຳໄຊ ໃຫ້ທີ່ອະນຸສັກ ແຟງ ແຟງຫາຈັງຫວະ ໂອ້ ຖືກຜູ້ຮັກສາປະຕູປັດອອກໄປເນາະ ເມື່ອກີ້ນີ້ ຍັງບໍ່ມີໃຜມາຊ້ຳເທື່ອ. ຢູ່ທີ່ເອກ ເຈົ້າ ຂໍຂອບໃຈທຸກໆກຳລັງໃຈຈາກຜູ້ຊົມທາງບ້ານເດີ ທີ່ໃຫ້ການຮັບຊົມທັງໃນປະເທດ ແລະ ຕ່າງປະເທດເລີຍເນາະເຈົ້າ. ສະກໍຕອນນີ້ຢູ່ WIG ນາຄາເຮົານຳອູຮັນໄປທີ່ 2 ປະຕູຕໍ່ 0 ນະເຈົ້າ. ເປັນບານເຕະມຸມຂອງອູຮັນ. ໂອ້ຍ ເຂົ້າໄປແລ້ວເນາະເມື່ອກີ້ນີ້ ກອງເຊຍເພິ່ນສົ່ງສຽງດັງເຂົ້າມາເລີຍເນາະເມື່ອກີ້ນີ້ ເປັນປະຕູຂອງອູຮັນ ນຳ ສປປ ລາວເຮົາມາເປັນ 1 ປະຕູຕໍ່ 2. ລັກກີ້ໄດ້ພາສາອັງກິດເດີ ຜູ້ປະສານງານເພິ່ນໄດ້ພາສາອັງກິດເນາະ ເພິ່ນກໍເລີຍລົມກັນໄດ້. ເອກະພົນຍັງບໍ່ຟາວ ຍັງໄດ້ບານຢູ່ ສົ່ງໃຫ້ແຟງ ແຟງ ອອກຫຼັງໄປເນາະ. ອູຮັນຖືວ່າເລີ່ມບຸກແລ້ວເນາະເຈົ້າຕອນນີ້. ເບີ 10 ຕຳກັນກັບນ້ອງເຮົາເນາະ. ຕຳກັບຄິວ 11. ຄິວ 11. ແຟງ ເຂົ້າມືຜູ້ຮັກສາປະຕູ. ອະນຸສັກ ສົ່ງໃຫ້ຄິວ 15 ຍັງໄດ້ບານຢູ່. ແຟງ ຂ້າມໄປໃຫ້ໄທເກີນ້ອຍ ໄທເກີນ້ອຍ ສົ່ງໃຫ້ຄິວ 11. ໜ້າເສຍດາຍເນາະເຈົ້າ. ກອງເຊຍເຂົາເຈົ້າຖືວ່າສົ່ງສຽງເຊຍຢ່າງຕໍ່ເນື່ອງເນາະເຈົ້າ. ທາງບ້ານເຮົາກໍແອັດຂໍສຽງແດ່ເດີ. ຢູ່ທີ່ແປ້ງ ອັນຕະລາຍຫຼາຍເນາະ ຖືວ່າບຸກຢູ່ຫຼາຍຄັ້ງເລີຍເນາະ ຂອງອູ່ຮັ້ນ. ເບີ 10 ຄິວ 15 ໄດ້ບານລາກຂຶ້ນມາ ຫາຈັງຫວະຍິງ ຈະໄດ້ບໍ່? ໂອ້ຍ ເອົາໃໝ່ເນາະ ເຮົາບໍ່ເປັນຫຍັງ. WIG ປ່ຽນເອົານ້ອງໄຊຍະສອນ ຫຼື ເສືອນ້ອຍເຂົ້າມາ ເອົາອາເປົາເບີ 14 ລົງໄປແທນເນາະ. ຕອນນີ້ສະກໍຢູ່ທີ່ 2 ປະຕູຕໍ່ 1 ເນາະເຈົ້າ. ສະກໍຕອນນີ້ແມ່ນຢູ່ທີ່ 2 ປະຕູຕໍ່ 1 ເຈົ້າ. WIG ເຮົາຍັງນຳຢູ່ເດີ. ດຶງນ້ອງອະນຸສັກເນາະ ເປັນບານຟາວ. ເບີ 14 ບໍ່ຫັນມາເບິ່ງໝູ່ເລີຍເນາະ ເມື່ອກີ້ນີ້. ອາເປົາ ວ່າຈັ່ງໃດເນາະ ອາເປົາ ຍັງໄດ້ຢູ່ ອາເປົາ ອາເປົາ ໂອ້ຍ ຍັງບໍ່ຟາວ. ໂອ້ຍ ໂຄ້ດເຮົາຈົນຮ້ອງໃສ່ກຳມະການເນາະ. ເມື່ອກີ້ນີ້ ນີ້ຄວນຈະເປັນບານຟາວເນາະ ເພາະຢູ່ໃນເຂດໂທດ ແຕ່ກຳມະການຍັງບໍ່ເປົ່າ. ເບີ 27 ສົ່ງເຂົ້າໄປ ໄຄແດ່ ໄທເກີນ້ອຍ ສວນຄືນມາເນາະ ເດືອດແຮງເນາະ ຕັ້ງທີສອງນີ້ ແຟງ ຂ້າມມາໃຫ້ເອກ ຢູ່ທີ່ອາເປົາ ກັບມາທີ່ເອກ ເອກ ລາກຂຶ້ນໄປ ຄິວ 15 ຍັງບໍ່ຟາວອີກ. ເອົ້າ ອາເປົາໄດ້ບານ ຜ່ານເຂົ້າໄປ ອະນຸສັກຍັງບໍ່ມີຈັງຫວະ ແຟງ ສົ່ງໃຫ້ຄິວ 11 ຄິວ 11 ຍັງບໍ່ຜ່ານກອງຫຼັງຂອງອູ່ຮັ້ນ. ແຟງ ຍັງຢູ່ທີ່ແຟງ ຂ້າມໃຫ້ອະນຸສັກ ໜຶ່ງສອງກັບແຟງ. ໜ້າເສຍດາຍເນາະເມື່ອກີ້ນີ້. ແອດຂໍແຮງເຊຍແຮງໃຈຈາກທາງບ້ານສົ່ງໃຫ້ທັບນາຄາເຮົາແດ່ເນາະເຈົ້າ. ຢູ່ທີ່ພອດ ເອກ ເອກສົ່ງບານພາດເນາະ ອອກຂ້າງໄປ ເປັນບານຂອງອູຮັນ. ຕັງນີ້ອູຮັນບຸກໜັກເລີຍເນາະເຈົ້າ. ໄດ້ຢູ່ ອາເປົາ ຍັງໄດ້ຢູ່ ອາເປົາ ອອກຂ້າງໄປເນາະ ເປັນບານໂຍນຂອງ WIG ອາເປົາຍັງໄດ້ຢູ່. ຖືກກອງຫຼັງເຂົາເຈົ້າສະກັດອອກໄປເນາະ ເບີ 21. ໄທເກີນ້ອຍ ຄິວ 11. ບານຢູ່ທີ່ອູຮັນ. ນ້ອງເຈົ້າຂຸນເຮົາ ຕຳກັບເບີຫຍັງເນາະ ເມື່ອກີ້ນີ້ບໍ່ເຫັນ ຂອງອູຮັນເນາະ. ນັກຮັບເຮົາເຈັບເນາະ. ກຳມະການເລີຍພັກໃຫ້ກິນນ້ຳ. ແອດຮູ້ສຶກເຈັບຄໍເນາະເຈົ້າ ລົມແຮງຢູ່ຂ້າງໆ ແລະແອດຢູ່ເທິງ ຢູ່ບ່ອນສູງນະເຈົ້າ. ມາເບິ່ງວ່າໂຄດເສືອເຮົາເນາະ ແລະໂຄດຕອງຈະແກ້ເກມແນວໃດ. ແທງສົ່ງຍາວຂຶ້ນມາ ອາເປົາ ຄິວ 15. ຄິວ 15 ຍັງໄດ້ຢູ່ ສົ່ງໃຫ້ອະນຸສັກ ມາທີ່ນ້ອງເອກ ເອກສົ່ງເຂົ້າໄປ ອາເປົາ. ເປັນບານເຕະມຸມຂອງ ນ້ອງອະນຸສັກ. ເຈົ້າ ຜູ້ຮັກສາປະຕູເຮົາມີຄົນດຽວເດີ. ອະນຸສັກສົ່ງເຂົ້າມາ. ເພິ່ນກໍຂຶ້ນມາຕ້ານຈົນເກືອບໝົດທຸກຄົນເລີຍເນາະ ຂອງທີມອູຮັນ. ຕອນນີ້ WSG ນາຄາເຮົາຂຶ້ນນຳໄປທີ່ 2 ປະຕູຕໍ່ 1 ເດີເຈົ້າ. ອາເປົາ ສົ່ງໃຫ້ເອກ ທັນບໍ່? ບໍ່ທັນເນາະ ເປັນບານຂອງອູຮັນ. ຄິວ 15 ດຶງກັນເນາະ ເມື່ອກີ້ນີ້ເບີ 9 ດຶງນ້ອງຄິວ 15 ກຳມະການໃຫ້ໃບເຫຼືອງ. ບໍ່ແນ່ໃຈວ່າເຫຼືອຈັກນາທີເນາະ ດຽວແອດຈະລອງເອີ້ນຖາມໃຫ້. 13 ເຫຼືອ 13 ນາທີນະເຈົ້າ. ກອງຫຼັງເຮົາບອກໃຫ້ນ້ອງໆເຮົາກຽມຊ້ຳ ເບິ່ງຄົນເຂົາເຈົ້າລົງໄປຈົນເບິດເນາະ. ຜູ້ຮັກສາປະຕູປັດອອກມາໄດ້ ເອົາໃໝ່. ສັກສົ່ງເຂົ້າມາ. ຍັງບໍ່ຟາວເນາະ. ເອີຍ ງາມຫຼາຍ ຄິວ 15 ຄິວ 15 ຂໍໃຫ້ໄດ້. ໂອ້ຍ ເບີ 5 ມາຊ່ອຍກັນເອົາໄວ້ເນາະ. ກຳມະການຝັ່ງນັ້ນເພິ່ນ ໂຄດເນາະ ໂຄດເພິ່ນມາ ບໍ່ພໍໃຈກຳມະການເນາະ. ຢູ່ຂ້າງສະໜາມ ມີຄວາມວຸ່ນວາຍໜ້ອຍໜຶ່ງນະເຈົ້າ. ຖືກໃຫ້ແລ້ວມາໃຫ້ນີ້ ນ້ອງເຮົາເນາະ ກຳມະການກໍໄດ້. ເປັນບານເຕະມຸມຂອງ WIG ມາລຸ້ນກັນໃໝ່ໃນລູກນີ້ເນາະ. ອະນຸສັກສົ່ງເຂົ້າມາ ນີ້ ແຊງຍັງ ໂອ້ ຍັງເປັນບານເຕະມຸມຂອງ WIG ອີກຄັ້ງໜຶ່ງເນາະເຈົ້າ. ແປ້ງ ມີການເຕືອນໂຄດແລ້ວເນາະ. ໂຄດອູຮັນບໍ່ພໍໃຈເນາະເຈົ້າ. ແອດກໍເລີ່ມວິນຫົວເລີຍເນາະ ຫຼາຍເຫດການໂພດ. ນາທີເບີ 9. ເປັນລູກຟຣີຄິກຂອງອູຮັນ ໂດຍການຍິງຂອງເບີ 2. ແຟງສວນຂຶ້ນມາ ສົ່ງໄວເນາະ ໃຫ້ກັບຄິວ 15 ຄິວ 15 ຈັງຫວະ ຕິດຜູ້ຮັກສາປະຕູ ເດືອດຫຼາຍເນາະ ກອງເຊຍກໍລຸ້ນແທ້ລຸ້ນວ່າ. ຍັງຕິດອູຮັນ ມາທີ່ແດນກາງ ນ້ອງໆເຮົາແມ່ນໜ້າຈະກົດດັນພໍສົມຄວນເນາະ ນັດນີ້. ສະກໍຕອນນີ້ WIG ນາຄາເຮົານຳອູຮັນໄປທີ່ 2 ປະຕູຕໍ່ 1 ເຈົ້າ. ເອກ ຍັງບໍ່ທັນເນາະເຈົ້າ. ເລີ່ມມີຄົນເຂົ້າມາເບິ່ງຫຼາຍແລ້ວເນາະ. ອະນຸສັກ ໃຫ້ອາເປົາ ຄິວ 11 ຂ້າມມາທີ່ຄິວ 15 ຄິວ 15 ຫາຈັງຫວະເຂົ້າໄປໃໝ່ ອາເປົາຍັງບໍ່ທັນໄດ້ເທື່ອເນາະ ໄທເກີນ້ອຍ ແຟງ ອະນຸສັກ ມາທີ່ເອກ ເອກວ່າແນວໃດເອກ ໃຫ້ກັບອາເປົາ ເບີ 14 ຕິດເບີ 14 ອູຮັນສວນກັບມາ ອູຮັນໄດ້ຍິງຟຣີຄິກອີກແລ້ວນະເຈົ້າ. ເຫຼືອຈັກນາທີເນາະ ແອດຂໍເຊັກແປັບໜຶ່ງເນາະເຈົ້າ. ເຫຼືອອີກ 4 ນາທີສຸດທ້າຍເນາະ. ໂອ້ຍ ກຳມະການຍັງເອົາໃບເຫຼືອງໃຫ້. ທັບນາຄາເຮົາອີກ ໂອ້. ແອດເຊື່ອວ່ານ້ອງໆເຮົາຈະຜ່ານອຸປະສັກຕ່າງໆໄປໃຫ້ໄດ້ເນາະເຈົ້າ. ຜູ້ຫັ້ນລອງຍິງເນາະ ແຕ່ວ່າເຂົ້າມືຜູ້ຮັກສາປະຕູ. ອະນຸສັກ ເອົ້າ ກຳມະການນີ້ກໍໄດ້. ລືມບອກໃຫ້ນ້ອງເຕະແຮງກວ່ານັ້ນໜ້ອຍໜຶ່ງເນາະ. ຄິວ 15 ກັບມາທີ່ນ້ອງອະນຸສັກ. ຄິວ 15 ພອດເຮົາ ສົ່ງຍາວຂຶ້ນມາ ອາເປົາທັນບໍ່ ອາເປົາ. ເປັນບານຂອງອູຮັນ. ອອກຂ້າງໄປເນາະເຈົ້າ. ເບີ 7. ແຟງ ສົ່ງເຂົ້າມາໃຫ້ຄິວ 15. ຍັງໄດ້ຢູ່. ເປັນບານຂອງ WAG ຢູ່ເນາະ ຕອນນີ້ເຮົາພະຍາຍາມຫາຈັງຫວະ. ແຟງ ເຂົ້າມືຜູ້ຮັກສາປະຕູ ຖືກປັດອອກໄປໄດ້ເນາະ. WAG ນາຄາເຮົາໄດ້ປ່ຽນເອົາສາຍຟ້າເຂົ້າໄປແລ້ວເນາະ. ສະປີດເຮົາ ເປັນບານເຕະມຸມຂອງນ້ອງອະນຸສັກ. ສົ່ງເຂົ້າມາ ມີໃຜຊ້ຳບໍ່? ໜ້າເສຍດາຍເນາະ. ສວນກັບໄວເນາະ ອາເປົາ ໃຫ້ສາຍຟ້າ ສາຍຟ້າ. ກຳມະການຕໍ່ເວລາອີກ 3 ນາທີ. ຂໍອີກລູກໜຶ່ງ. ອູຮັນປ່ຽນໂຕ ເອົາເບີ 23 ເຂົ້າໄປ ເອົາເບີ 21 ເຂົ້າມາ. ໂຄ້ດເຂົາເຈົ້າຄຸມເຂັ້ມເລີຍເນາະ. ສົ່ງໃຫ້ອາເປົາ ອາເປົາ. ສະກໍຕອນນີ້ WIG ນະຄະ ນຳທີມອູ່ຮັ່ນຈາກ ສປ ຈີນ ໄປທີ່ 2 ປະຕູຕໍ່ 1 ເດີເຈົ້າ. ອາເປົາ ແຟງ ຍັງຜ່ານໄປໄດ້ຢູ່ ແຟງ ຂໍ ອຸ້ຍ ຜູ້ຮັກສາປະຕູເຂົາເຈົ້າຍັງໜຽວຢູ່ເນາະ. ແຟງຄິດຫຼັງມາໃຫ້ອາເປົາ ອາເປົາຢູ່ທີ່ຄິວ 15 ຄິວ 15 ອາເປົາ ອາເປົາ. ຢູ່ທີ່ອາເປົາ ໄດ້ຈັງຫວະ ອຸ້ຍ ໜ້າເສຍດາຍ. ຕ່າງຝ່າຍຕ່າງກົດດັນເນາະ ອູ່ຮັ່ນກໍຈະພະຍາຍາມເຮັດປະຕູ ຫຼື ຈົບສະກໍ. ທາງເຮົາກໍພະຍາຍາມຈະໃຫ້ໄດ້ອີກປະຕູໜຶ່ງເນາະ ເພື່ອຈະໜີຫ່າງຈາກອູ່ຮັ່ນ. ຄິວ 15 ອະນຸສັກ ລຸ້ນແຮງເນາະ ນາທີນີ້. ແຮງເຂົ້າຮອບເລິກ ແອດເຊື່ອວ່າແຮງຈະເດືອດກວ່ານີ້ແນ່ນອນເນາະເຈົ້າ. ຂໍຂອບໃຈທ່ານຜູ້ຊົມ 5,000 ຄົນທີ່ໃຫ້ການຕິດຕາມຮັບຊົມການຖ່າຍທອດສົດການແຂ່ງຂັນບານເຕະເຍົາວະຊົນລະດັບຊາດເນາະ ຖືວ່າເປັນການແຂ່ງຂັນທີ່ໃຫຍ່ທີ່ສຸດຂອງ ສປ ຈີນ ຊິນຈຽນຢວນ 2034. ເພິ່ນມີເປົ້າໝາຍ ລາຍການນີ້ເນາະ ມີເປົ້າໝາຍສ້າງຮຸ່ນອາຍຸບໍ່ເກີນ 12 ປີ ເພື່ອຈະຕໍ່ຍອດໃຫ້ໄດ້ໄປແຂ່ງຂັນໃນປີ 2034. ໂອ້ ໝົດເວລາແລ້ວເນາະ. ແອດຂໍໂດດຢູ່ຂ້າງໆ. ໝົດເວລາໃນຮອບ 32 ທີມ WIG ນະຄະ ຕົວແທນຈາກ ສປປ ລາວ ເອົາຊະນະທີມແຂງອີກທີມໜຶ່ງເລີຍເນາະ ຂອງອູ່ຮັ່ນຈາກ ສປ ຈີນ ໄປທີ່ 2 ປະຕູຕໍ່ 1. ເປັນເກມທີ່ສູສີ ແລະ ດຸເດືອດຫຼາຍເນາະເຈົ້າ. ແອດດີໃຈແຮງຈົນໂດດເລີຍເນາະ ເພາະວ່າພາວະນາໃຫ້ໝົດເວລາ ກ່ອນໜ້ານີ້ໝົດໄປແລ້ວ ເພິ່ນກໍຍັງຕໍ່ມາອີກ 3 ນາທີອີກເນາະ. ດຽວ ຂອບໃຈກອງເຊຍເນາະ ນ້ອງໆເຮົາ ເຮົາມີກອງເຊຍຈາກ ສປ ຈີນ ນຳເດີ. ຟາກນັ້ນແມ່ນບໍ່ແມ່ນມີແຕ່ພຽງກອງເຊຍຂອງອູ່ຮັ່ນເນາະ ມີ FC ທີ່ໃຫ້ການຕິດຕາມຮັບຊົມນ້ອງໆເຊັ່ນດຽວກັນນະເຈົ້າ. ຕັ້ງແຕ່ຍ່າງເຂົ້າປະຕູໂຂງມານີ້ແມ່ນໃຜກໍຂໍຖ່າຍຮູບນະເຈົ້າ ແລະ ເວົ້າເຖິງທີມ WIG ນາຄາ ຫຼື ລາວຫົວເນາະ ເພິ່ນຈະເອີ້ນຫາລາວ ລາວຕະຫຼອດເລີຍເນາະ ວ່າເປັນທີມທີ່ແຂງແກ່ນ.